ນາຍົກເນັ້ນໃຫ້ຄະນະນຳລະດັບຊາດເອົາໃຈໃສ່ແກ້ໄຂບັນຫາໃຫ້ໄດ້ ກ່ອນປະຕິບັດເປົ້າໝາຍພັດທະນາແບບຍືນຍົງໃຫ້ໄດ້ປະສິດທິພາບ. ວັນທີ 21 ສິງຫາ 2026 ທີ່ຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ຈັດກອງປະຊຸມຄະນະຊີ້ນຳລະດັບຊາດ ເພື່ອຈັດຕັ້ງປະຕິບັດເປົ້າໝາຍແຜນການພັດທະນາແບບຍືນຍົງ ປພຍ ແລະ ວຽກງານອື່ນໆທີ່ກ່ຽວຂ້ອງ ປະຈຳປີ 2026 ໂດຍການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ປະທານຄະນະຊີ້ນຳລະດັບຊາດເພື່ອຈັດຕັ້ງປະຕິບັດ ປພຍ ຢູ່ ສປປ ລາວ, ມີບັນດາລັດຖະມົນຕີ, ຄະນະກົມ, ຜູ້ຕາງໜ້າຈາກບັນດາກະຊວງ, ອົງການທຽບເທົ່າກະຊວງ ແລະ ຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງແມ່ນເພື່ອທົບທວນຄືນການຈັດຕັ້ງປະຕິບັດ ປພຍ ຢູ່ ສປປ ລາວ ໃນໄລຍະຜ່ານມາ ແລະ ວາງທິດທາງແຜນການໃນຕໍ່ໜ້າ. ກອງປະຊຸມໄດ້ຮັບຟັງການລາຍງານຄວາມຄືບໜ້າ, ຜົນງານທີ່ພົ້ນເດັ່ນ, ຂໍ້ຄົງຄ້າງ ແລະ ສິ່ງທ້າທາຍຕ່າງໆ ໃນການຈັດຕັ້ງປະຕິບັດ ປພຍ ທີ່ເປັນບຸລິມະສິດຂອງ ສປປ ລາວ ຕະຫຼອດໄລຍະຜ່ານມາ, ໄດ້ຮັບການສະເໜີກ່ຽວກັບແຜນການຮ່າງບົດລາຍງານແຫ່ງຊາດແບບສະໝັກໃຈ ສະບັບ 4 ຂອງ ສປປ ລາວ, ເຊິ່ງຈະນຳໄປລາຍງານຕໍ່ໃນກອງປະຊຸມເວທີການເມືອງລະດັບສູງຂອງ ສປຊ ໃນປີ 2027, ພ້ອມທັງໄດ້ປຶກສາຫາລືກ່ຽວກັບການໂຮມເອົາບັນດາກອງເລຂາຂອງຄະນະຊີ້ນຳລະດັບຊາດທັງສາມໜ້າວຽກ ເຂົ້າເປັນຄະນະດຽວ ຄືຄະນະຊີ້ນຳລະດັບຊາດເພື່ອຈັດຕັ້ງປະຕິບັດເປົ້າໝາຍການພັດທະນາແບບຍືນຍົງຢູ່ ສປປ ລາວ, ຄະນະຊີ້ນຳລະດັບຊາດເພື່ອຈັດຕັ້ງປະຕິບັດແຜນດຳເນີນງານຂອງ ສປຊ ສຳລັບປະເທດດ້ອຍພັດທະນາ ແລະ ຄະນະຮັບຜິດຊອບໃນຂອບວຽກງານຂອງບັນດາປະເທດກຳລັງພັດທະນາທີ່ບໍ່ມີຊາຍແດນຕິດກັບທະເລ, ເພື່ອເຮັດໃຫ້ການປະຕິບັດວຽກງານໃຫ້ມີຄວາມກົມກ່ຽວ ແລະ ສອດຄ່ອງກັບການປັບປຸງກົງຈັກການຈັດຕັ້ງລັດຖະບານໃນປັດຈຸບັນ ຕາມທິດກະທັດຮັດ, ໜຶ່ງໜ່ວຍງານໃຫ້ສາມາດປະຕິບັດໄດ້ຫຼາຍວຽກ, ປະຢັດງົບປະມານ ແລະ ບຸກຄະລາກອນ, ສາມາດຈັດຕັ້ງປະຕິບັດໜ້າທີ່ໄດ້ຢ່າງມີປະສິດທິພາບ ແລະ ວ່ອງໄວຂຶ້ນ. ໃນໂອກາດນີ້, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ເນັ້ນໜັກເຖິງຄວາມສຳຄັນຂອງກອງປະຊຸມໃນຄັ້ງນີ້, ໃຫ້ທິດຊີ້ນຳຕໍ່ບາງວຽກສຳຄັນ ເປັນຕົ້ນແມ່ນ ໃຫ້ສືບຕໍ່ເລັ່ງການຈັດຕັ້ງປະຕິບັດ ປພຍ ໃຫ້ມີຈຸດສຸມຫຼາຍຂຶ້ນ, ເອົາໃຈໃສ່ເປົ້າໝາຍໃດທີ່ຍັງຖົດຖອຍ, ມີຄວາມຄືບໜ້າຫຼ້າຊ້າ ຫຼື ເປົ້າໝາຍທີ່ຍັງມີທ່າອ່ຽງບໍ່ສາມາດບັນລຸໄດ້ຕາມຄາດໝາຍ. ບັນດາກະຊວງຂະແໜງການຄວນມີການກຳນົດໜ້າວຽກ ແລະ ເປົ້າໝາຍທີ່ຊັດເຈນ ເພື່ອຮັບປະກັນຄວາມເປັນເອກະພາບໃນການຈັດຕັ້ງປະຕິບັດ, ຫັນໄປສູ່ຄວາມທັນສະໄໝ, ສ້າງຖານຂໍ້ມູນໃຫ້ມີລະບົບການຕິດຕາມ ແລະ ປະເມີນຜົນທີ່ເຂັ້ມແຂງ ເພື່ອເປັນບ່ອນອີງພື້ນຖານໃນການຕັດສິນບັນຫາ ແລະ ການວາງນະໂຍບາຍໃນຕໍ່ໜ້າ. ພ້ອມທັງໃຫ້ສືບຕໍ່ມີກົນໄກການປະສານງານ ແລະ ການແບ່ງໜ້າທີ່ຂອງບັນດາກອງເລຂາ, ຂະແໜງການຢ່າງລົງລຽນ ແລະ ບໍ່ທັບຊ້ອນກັນ. ພ້ອມດຽວກັນ, ໃນເດືອນພະຈິກ 2026 ນີ້ ຍັງເປັນຂີດໝາຍສຳຄັນໜຶ່ງຂອງ ສປປ ລາວ, ກໍຄືການທີ່ຈະຖືກຮັບຮອງຈາກອົງການ ສປຊ ໃນການຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາ, ເຊິ່ງເປັນບາດກ້າວທີ່ສຳຄັນໃນການຂ້າມຜ່ານໄປສູ່ໄລຍະແຫ່ງການພັດທະນາໃໝ່ທີ່ມີຄຸນນະພາບ ແລະ ຄວາມຍືນຍົງ, ພ້ອມທັງສາມາດຮັບປະກັນຜົນສຳເລັດ ແລະ ຄວາມກ້າວໜ້າໃນທຸກດ້ານ. ບັນດາຜູ້ແທນທີ່ເຂົ້າຮ່ວມກອງປະຊຸມໄດ້ແລກປ່ຽນຄຳຄິດຄຳເຫັນກ່ຽວກັບການຈັດຕັ້ງປະຕິບັດ ປພຍ ຂອງຂະແໜງການຕົນເອງຢ່າງຕັ້ງໜ້າ ແລະ ກົງໄປກົງມາ, ພ້ອມທັງໄດ້ຮັບຮອງເອົາທິດທາງແຜນການສຳລັບການຈັດຕັ້ງປະຕິບັດ ປພຍ ໃນຕໍ່ໜ້າ, ກໍຄືການຮ່າງບົດລາຍງານແຫ່ງຊາດແບບສະໝັກໃຈ ສະບັບທີ 4 ຂອງ ສປປ ລາວ ທີ່ຈະມີການນຳສະເໜີຢູ່ກອງປະຊຸມເວທີການເມືອງລະດັບສູງ ສປຊ ໃນກາງປີ 2027.